ນີ້ເດີ ຕະຫຼາດສາຍໃຕ້ໃໝ່ເດີ ຖ້າຜູ້ໃດບໍ່ເຄີຍເຫັນເນາະ ພໍ່ແມ່ພີ່ນ້ອງ. ເບິ່ງຂ້າງບົນນີ້ຊິເປັນບ່ອນໂຕະໃຫ້ຄົນນັ່ງກິນເຂົ້າ ນັ່ງກິນນ້ຳເນາະທຸກຄົນເນາະ. ຊິເປັນໝ່ອງແບບວ່າຊົມວິວຫັ້ນນະ ເຂົາເອີ້ນແມ່ນບໍ່? ແມ່ນແຫຼະເນາະ ໝ່ອງຊົມວິວເນາະ. ແລ້ວກະຂ້າງບົນນີ້ຊິເປັນໂຊນອາຫານເນາະ ເປັນໂຊນອາຫານ. ຂ້າງລ່າງນີ້ຊິຂາຍພວກເສື້ອຜ້າ ຮ້ານຕັດຜົມ ຮ້ານທຸກຢ່າງ 20 ບາດກໍມີຄົບໝົດເນາະ. ຫ້ອງນ້ຳກໍສະອາດທຸກຄົນ. ຂ້ອຍເຂົ້າເບິ່ງແລ້ວ ປາໂທ້ ປະເທດໄທເນາະ ຫ້ອງນ້ຳນີ້ບໍ່ສົກກະປົກເລີຍ ຄົນເຂົ້າເປັນຮ້ອຍເປັນພັນກໍສະອາດ ມີແມ່ບ້ານດູແລຕະຫຼອດເດີພີ່ນ້ອງເດີ. ໃຜຢາກມາ ມາເບິ່ງໄດ້ເດີ ຕະຫຼາດສາຍໃຕ້ໃໝ່ຢູ່ເຂດຕະລິ່ງຊັນເນາະ. ນີ້ເນາະ ຝັ່ງນີ້ກະຊິເປັນໂຊນພວກແບບຂາຍຂອງກິນນະທຸກຄົນ ເປັນຂະໜົກຂະໜົມນີ້ຫຼາຍເນາະ ມີແຕ່ຂອງແຊບໆເນາະ. ເບິ່ງກະຄົນນັ່ງເຕັມຢູ່. ມື້ນີ້ກໍເປັນວັນເສົາອາທິດທຸກຄົນ ຕາມເບິ່ງນະເນາະ ຄົນກໍຊິຫຼາຍແດ່ຂ້ອຍວ່າ ເພາະວ່າຖ້າເປັນວັນທຳມະດາອາດຊິບໍ່ຫຼາຍສ່ຳນີ້ກໍໄດ້ເນາະ. ຂ້ອຍກໍມີໂອກາດໄດ້ມາວັນເສົາອາທິດເນາະທຸກຄົນ ຄົນກໍເລີຍຫຼາຍ. ເບິ່ງແດ່ກວ່າ ໂອ້ ມີແຕ່ຂອງແຊບໆເນາະ. ມາ ເອົາພອນມາກໍບໍ່ໄດ້ກິນຫຍັງດອກ ກິນແຕ່ນັ້ນແຫຼະ ລູກຊີ້ນກັບຫຍັງ ປາໝຶກຍ່າງແຫຼະເນາະທຸກຄົນ. ເບິ່ງກະຂອງກິນມັນຫຼາຍເນາະ ຂະໜົມນີ້ເຕັມຢູ່ເນາະ. ຜູ້ໃດແບບມີລູກ ຫຼືວ່າມີແຟນມັກກິນນີ້ກໍເປັນຕາຢາກມາເດີນເດ້ທຸກຄົນເນາະ. ຂອງກິນຫຼາຍໆເນາະ ເລືອກເອົາເນາະທຸກຄົນ. ເບິ່ງກວ່າຂະໜົມກະມີແຕ່ຂອງແຊບໆເນາະ. ແມ່ຄົງແມ່ຄ້າເພິ່ນກະເຮັດສະອົງສະອາດໄດ໋ ເບິ່ງໜ້າຕາເພິ່ນພຸ້ນ ເບິ່ງອາຫານກະວາງແບບເປັນລະບຽບຮຽບຮ້ອຍເນາະ. ເບິ່ງ ໂອ້ ນີ້ ອັນນີ້ແຫຼະຂອງແຊບ ພີ່ນ້ອງ ນ້ຳພິກປາທູບໍ່ນີ້. ໂອ້ ຕຳກັບແຈ່ວປາແດກແຊບໆເດ້ເນາະທຸກຄົນ. ເບິ່ງເສື້ອຜ້ານີ້ທຸກຄົນ ປາດໂທ້ ເສື້ອຜ້ານີ້ກໍຖືກໆໄດ໋ນີ້ 100 ໜຶ່ງ 150 ໜຶ່ງທຸກຄົນເນາະ. ເຫັນຢູ່ບ້ານຂ້ອຍນີ້ແພງຂະໜາດໃດເສື້ອຜ້ານີ້. ປ້າ ມີແຕ່ໂຕງາມໆເລີຍຮະ. ເບິ່ງເດີທຸກຄົນ ເບິ່ງນີ້ 160 ເອງເນາະ. ປາດໂທ້ ເຫັນຢູ່ບ້ານຂ້ອຍແມ່ນໂຕສອງສາມແສນບໍ່ຈັກຊ່ຳນີ້. ອັນນີ້ມີແຕ່ຂອງຖືກໆ ມັນກໍພໍຊື້ໄດ້. ນີ້ກາງເກງວອມໂຕລະ 200 ເນາະທຸກຄົນເນາະ. ຜູ້ໃດມັກໃສ່ກາງເກງວອກກາງວອມ ເຮັດວຽກເຮັດງານນີ້ຄືຢູ່ໄດ໋ທຸກຄົນເດ້. ເບິ່ງກວ່າ ຕະຫຼາດປະເທດໄທເນາະ ຕະຫຼາດນົງຕະຫຼາດນັດ. ທີແລກຂ້ອຍຄິດວ່າຕະຫຼາດນ້ອຍໆ ຮ້ານຄ້າ 10 20 ລ້ານໜຶ່ງ ມາເບິ່ງອັນຮ້ານນະ ກັບຂອງກັບເຂົ້າກໍເຕັມຢູ່ ມີໝ່ອງຄົນນັ່ງພ້ອມທຸກຄົນ. ເບິ່ງນີ້ຮະ ເບິ່ງຮະ ກວ້າງຂະໜາດ ຄ່ອຍຈົນສຸດສາຍຕາພຸ້ນ. ຍ່າງນີ້ຜູ້ໃດຍ່າງຈົນຂັດຂາພຸ້ນແຫຼະທຸກຄົນເອີຍ ເພື່ອຊິຮອບຕະຫຼາດນີ້ນະ. ເບິ່ງນີ້ ເສື້ອຜ້າງາມໆນະ ໂອ້ຍ ຜູ້ໃດມີລູກມີຫຼານງາມໆກໍມາກໍຊື້ເບີຝາກເບີຕ້ອນນີ້ ງາມແຫຼະແບບນີ້ເນາະ. ເສື້ອຜ້າ ມີແຕ່ເສື້ອຜ້າງາມໆທຸກຄົນນີ້. ຢູ່ນີ້ເຫັນບໍ່ ເຂົາພາລູກຫຼານມາຫຼິ້ນນີ້ ໂອ້ ເນາະ. ເບິ່ງຮະ ສະຖານທີ່ກໍສະອົງສະອາດຕາຂະໜາດເນາະ. ໂອ້ ປະເທດໄທເພິ່ນເຮັດເນາະ. ເບິ່ງເດີທຸກຄົນເອີຍ ລອງຖົງລອງເທົ້າກໍວາງເປັນລະບຽບເນາະ ຄູ່ລະ 100 200 ມີແຕ່ຂອງແບບລອງເທົ້າຖືກໆເນາະທຸກຄົນເນາະ. ປາດໂທ້ ມັນກໍງາມແຫຼະແບບນີ້ເນາະ. ເບິ່ງໄດ້ກວ່າຕະຫຼາດນັດເຂົາເຈົ້າເຮັດນ້ຳຕົກໃຫ້ເບິ່ງນຳໄດ໋ເນາະທຸກຄົນ. ແລ້ວກະເຫັນທຸກສິ່ງທຸກຢ່າງເນາະ ທີ່ປະເທດເຂົາເຈົ້າເຮັດເນາະ ນັ້ນກໍຄືຄວາມສະອາດເນາະທຸກຄົນ. ຄົນເຂົ້າຫ້ອງນ້ຳມື້ໜຶ່ງນີ້ເປັນຮ້ອຍຄົນ ແຕ່ວ່າເຂົ້າໄປໃນຫ້ອງນ້ຳແບບສະອາດຫຼາຍ ແລ້ວກໍບໍ່ສົກກະປົກນີ້. ມາເບິ່ງເດີນີ້ ເຂົາເຈົ້າຊິຂາຍເສື້ອຜ້າ ແລະ ຂາຍທຸກຢ່າງເນາະ ຈະເປັນຂອງກິນ ຫຼືວ່າອີ່ຫຍັງກໍມີຄົບໝົດຢູ່ໃນນີ້ຮະ. ເບິ່ງນີ້ ຈະໃຫ້ເບິ່ງພາບມຸມສູງນີ້ ກວ້າງຂະໜາດໃດ. ຕະຫຼາດບ້ານຂ້ອຍບໍ່ເຄີຍເຫັນກວ້າງຊ່ຳນີ້ໃດ. ຕະຫຼາດນັດຢູ່ໄທນີ້ຍອມຮັບແຮງໃຫຍ່ອີ່ຫຼີ ຄືຊິໃຫຍ່ແຮງຕະຫຼາດນີ້. ເຂດນີ້ນີ້ຢ້ານຕະຫຼາດນີ້ໃຫຍ່ກວ່າໝູ່ຢູ່ທຸກຄົນເອີຍ ຂ້ອຍວ່າໄດ໋. ປຸ້ ຄ່ອຍຈົນສຸດສາຍຕາພຸ້ນ. ເມື່ອຍຍ່າງແຫຼະ. ປາໂຕ ເກີດມານີ້ຂ້ອຍບໍ່ເຄີຍເຫັນເນາະ ຕະຫຼາດນີ້ມັນໃຫຍ່ແທ້ເນາະ ບອກວ່າເປັນຕະຫຼາດນັດວ່າຊັ້ນ. ຂ້ອຍກໍຕົກໃຈເນາະທຸກຄົນ ມາຮອດແລ້ວກໍຍ່າງເຂົ້າໄປກໍຈະເປັນຝັ່ງນັ້ນນະ ຈະມີຮ້ານກັບເຂົ້າເນາະ. ປາໂຕ ຢູ່ປະເທດໄທນີ້ເຂົາແບ່ງແຍກ ແລ້ວເຂົາຊິແບບວາງແຜນເນາະ ຮ້ານພວກກັບເຂົ້າ ປີ້ງກົງປີ້ງໄກ່ນີ້ ເຂົາກໍຊິແຍກຢູ່ຕ່າງຫາກເນາະທຸກຄົນເນາະ. ປາໂຕ ແລ້ວກະນີ້ທາງດົງທາງເດີນນີ້ເນາະທຸກຄົນ ຍ່າງໄປນີ້ບໍ່ມີເດ້ ຂີ້ຢົງຂີ້ເຫຍື້ອແບບຖົງເຈ້ທີ່ເຂົາໃຊ້ແລ້ວຖິ້ມຊະຊາຍນະ ບໍ່ມີເນາະ. ເຂົາເຈົ້າຊິເກັບໃຫ້ແບບສະອົງສະອາດເລີຍເນາະທຸກຄົນ. ຂ້ອຍນະໄປຫ້ອງນ້ຳເນາະ ຫ້ອງນ້ຳກໍແບບວ່າ ປາໂທ້ ເຂົາເຈົ້ານະເຮັດສະອາດຂະໜາດເນາະ. ຫ້ອງນ້ຳຄົນເຂົ້າເປັນລົງເປັນຮ້ອຍນະ ແຕ່ວ່າຫ້ອງນ້ຳເຂົາເຈົ້ານະສະອາດ ບໍ່ສົກກະປົກເນາະທຸກຄົນ. ປ້າ ຢູ່ໄທນີ້ເນາະ ເຂົາເຮັດຫຍັງເນາະ ເຮັດຕະຫຼົງຕະຫຼາດເນາະ ເຂົາຊິແຍກໃນໂຊນຝັ່ງນີ້ກໍຈະເປັນພວກແບບທຳລົງທຳເລັບເນາະທຸກຄົນເນາະ. ຂ້ອຍຍ່າງຈົນເມື່ອຍນະ ຕະຫຼາດນະໃຫຍ່ອີ່ຫຼີນະ ຕະຫຼາດນີ້ນະ ຕະຫຼາດສາຍໃຕ້ໃໝ່ເນາະທຸກຄົນເນາະ. ເກີດມາຂ້ອຍກໍເຄີຍເຫັນວ່າຕະຫຼາດນັດເນາະ ຄຳວ່າຕະຫຼາດນັດອີ່ຫຍັງມັນຊິໃຫຍ່ກະດອກເນາະທຸກຄົນເນາະ. ຕະຫຼາດນີ້ເຂົາເຈົ້າວ່າເປີດປະມານ 5-6 ໂມງ ປະມານເຖິງ 5 ທຸ່ມທ່ຽງຄືນນີ້ແຫຼະເນາະທຸກຄົນເນາະ. ຜູ້ໃດຢູ່ເຂດໃຕ້ໃໝ່ກໍມາຫຼິ້ນໄດ້ເນາະ ເຂົາເຈົ້າຊິມີທີ່ຈອດລົດກວ້າງໆໃຫ້ເນາະ. ປາໂທ້ ຂ້ອຍນະອິດສາເນາະ ຄົນໄທເນາະ ທີ່ເດີນຫຼິ້ນ ແລ້ວກໍມີທີ່ນັ່ງຫຼິ້ນແຖວນີ້ເນາະ ມີທີ່ໃຫ້ແບບນັ່ງຫຼິ້ນ ຊື້ຫຍັງມານັ່ງກິນກັບເພື່ອນ ຫຼືວ່າກັບໝູ່ໄດ້ເນາະທຸກຄົນເນາະ. ມື້ນີ້ບ່າວພອນກໍຍ່າງເມື່ອຍແລ້ວທຸກຄົນນະ ຊິກັບແລ້ວບັດນີ້ເນາະ. ມາເຫັນແລ້ວ ໄດ້ມາຮອດມາເຫັນແລ້ວກໍພໍໃຈ ແລ້ວກໍດີໃຈຫຼາຍເນາະທຸກຄົນ. ຄລິບນີ້ກໍຊິຈົບພຽງເທົ່ານີ້ເນາະທຸກຄົນເນາະ.